ສະບາຍດີນ້ອງໆ ມາຟັງນິທານກັນດີກວ່າ. ສຳລັບມື້ນີ້ມາຟັງນິທານເລື່ອງກະຮອກນ້ອຍຮຽນອອມ. ເປັນນິທານການເງິນທີ່ແສນມ່ວນ ທີ່ຈະພານ້ອງໆໄດ້ຮຽນຮູ້ສູດລັບສາມໂຖວິເສດຢ່າງງ່າຍດາຍ. ເຮົາໄປຟັງກັນເລີຍດີກວ່າ. ຢູ່ໃນປ່າແຫ່ງໜຶ່ງທີ່ແສນອຸດົມສົມບູນ, ມີກະຮອກນ້ອຍໂຕໜຶ່ງ ຊື່ວ່າຈິບຈິ ທີ່ລາວມັກກິນໝາກກໍຫຼາຍທີ່ສຸດ. ໃນທຸກໆເຊົ້າ, ແມ່ຂອງຈິບຈິຈະໃຫ້ລາງວັນເປັນໝາກກໍທີ່ແສນຫວານ 10 ເມັດ ຈາກການທີ່ຈິບຈິໄດ້ຊ່ວຍເຮັດວຽກເຮືອນ, ກວາດໃບໄມ້ຢ່າງຕັ້ງໃຈ. ພໍແຕ່ໄດ້ໝາກກໍຂຶ້ນມາ 10 ເມັດ, ຈິບຈິກໍກິນໝົດທັງ 10 ເມັດຢ່າງມີຄວາມສຸກ ແລະ ອີ່ມແປ້ໃນຕອນເຊົ້າເລີຍ. ໝາກກໍນີ້ຊ່າງແຊບ ແລະ ຫວານດີແທ້ໆ. ແຕ່ພໍຮອດຕອນແລງ, ທ້ອງຂອງຈິບຈິກໍເລີ່ມຮ້ອງດັງຈອກໆ ຍ້ອນຄວາມໂຫຍຫິວ. ແຕ່ຫຼຽວເບິ່ງທາງໃດກໍບໍ່ມີໝາກກໍເຫຼືອອີກເລີຍ. ຈິບຈິໄດ້ແຕ່ນັ່ງກອດເຂົ່າ ແລະ ຮ້ອງໄຫ້ຍ້ອນຄວາມຫິວໂຫຍຂອງຕົນເອງ. ລຸງນົກເຄົ້າໄດ້ພົບເຫັນຈິບຈິ ກໍເລີຍໃຫ້ຄຳແນະນຳກັບຈິບຈິວ່າ, ຈິບຈິເອີຍ, ຖ້າເຈົ້າກິນໝາກກໍໝົດທັງໝົດໃນຄັ້ງດຽວນະ, ເຈົ້າກໍຈະບໍ່ເຫຼືອໄວ້ໃນຍາມຈຳເປັນໃດ. ຈົ່ງແບ່ງພວກມັນອອກເປັນສາມໂຖວິເສດແມ້ ເພື່ອໃຫ້ເຈົ້າມີກິນຕະຫຼອດໄປໄດ້ ບໍ່ຕ້ອງໂຫຍຫິວ. ນີ້ ລຸງຈະບອກເຈົ້າເດີ້. ໂຖທີໜຶ່ງ ລູກຫັ້ນແບ່ງຈ່າຍແບ່ງໃຊ້ ເອົາໄປເລີຍ 50% ກິນໄປຫ້າເມັດໂລດ. ໂຖທີສອງ ລູກຫັ້ນຕ້ອງເກັບໄວ້ເພື່ອອະນາຄົດລູກໄດ໋ ບັດຍາມລູກສຸກເສີນເດ ລູກເອົາໄວ້ສີ່ເມັດເດີ້ ເອົາໄປ 40%. ແລະ ໂຖທີສາມ ລູກຈະເອົາໄວ້ແບ່ງປັນໝູ່ຄູ່ອີກເດ ບັດເວລາໝູ່ຄູ່ມາຂໍເດ ລູກເອົາໄວ້ໜຶ່ງເມັດເດີ້ ແບ່ງໄວ້ເປັນ 10%. ແຕ່ລະມື້ລູກຕ້ອງແບ່ງໄວ້ຈັ່ງຊີ້ເດີ້ ເພື່ອທີ່ຈະບໍ່ຕ້ອງໂຫຍຫິວອີກ. ພໍຢູ່ມາມື້ໜຶ່ງ ເກີດມີພາຍຸຝົນຕົກໜັກຕິດຕໍ່ກັນຫຼາຍວັນ ຈົນເຮັດໃຫ້ຈິບຈິບໍ່ສາມາດອອກໄປຫາໝາກກໍຢູ່ຂ້າງນອກໄດ້ເລີຍ. ສັດທຸກໆໂຕໃນປ່າເລີ່ມຕົກໃຈ ແລະ ບໍ່ມີຫຍັງກິນ. ແຕ່ຈິບຈິບໍ່ຢ້ານກົວເລີຍ ຍ້ອນວ່າລາວມີໝາກກໍສະສົມໄວ້ຢ່າງຫຼວງຫຼາຍໃນໂຖຝາກອອມນັ້ນເອງ. ໃນຂະນະທີ່ພາຍຸພັດແຮງ, ມີນົກນ້ອຍໂຕໜຶ່ງໜາວສັ່ນ ແລະ ຫິວໂຫຍ ບິນມາເຄາະປະຕູຮ້ອງຂໍຄວາມຊ່ວຍເຫຼືອ. ຈິບຈິບໍ່ລັງເລໃຈເລີຍ, ລາວຟ້າວເປີດໂຖຊ່ວຍເຫຼືອອອກມາ ແລ້ວເອົາໝາກກໍອົບອຸ່ນແຈກຢາຍໃຫ້ແກ່ນົກນ້ອຍໄດ້ກິນຈົນອີ່ມ. ການແບ່ງປັນນະເຮັດຫົວໃຈຂອງເຮົາອົບອຸ່ນທີ່ສຸດເລີຍເດ້ນີ້. ສຳລັບບົດຮຽນການເງິນຂອງນ້ອງໆເດີ້, ອອມກ່ອນໃຊ້. ເມື່ອໄດ້ຮັບເງິນ ຫຼື ລາງວັນ, ໃຫ້ແບ່ງສ່ວນທີ່ຈະຝາກອອມໄວ້ກ່ອນທຸກໆຄັ້ງ ກ່ອນທີ່ຈະນຳໄປຊື້ເຄື່ອງຫຼິ້ນ ຫຼື ຂະໜົມອັນແສນຫວານ. ຢ່າລືມແບ່ງເປັນສາມໂຖວິເສດເດີ້ ເພື່ອຝຶກບໍລິຫານການເງິນແບບງ່າຍໆ ໂດຍແບ່ງອອກເປັນ ໜຶ່ງ ໂຖໃຊ້ຈ່າຍ, ສອງ ໂຖຝາກອອມ ແລະ ສາມ ໂຖຊ່ວຍເຫຼືອ ເພື່ອທີ່ຈະບໍ່ມີບັນຫາໃນການເງິນໃນອະນາຄົດ. ການແບ່ງປັນຄວາມສຸກ, ການມີເງິນອອມຫຼາຍໆ ບໍ່ພຽງແຕ່ຈະຊ່ວຍໃຫ້ຕົນເອງໃນຍາມສຸກເສີນເທົ່ານັ້ນ, ແຕ່ຍັງຊ່ວຍໃຫ້ເຮົາມີໂອກາດໄດ້ແບ່ງປັນ ແລະ ຊ່ວຍເຫຼືອໝູ່ຄູ່ເພື່ອນມະນຸດດ້ວຍກັນອີກດ້ວຍ. ຮຽນຮູ້ອອມຄຳ, ນອນຫຼັບຝັນດີເດີ້ນ້ອງໆ. ຂໍໃຫ້ນ້ອງໆທຸກຄົນຈົ່ງນຳເອົາບົດຮຽນສາມໂຖວິເສດຂອງຈິບຈິໄປໃຊ້ໃນຊີວິດຈິງ ເພື່ອຈະໄດ້ເຕີບໂຕເປັນຜູ້ໃຫຍ່, ເປັນເດັກນ້ອຍທີ່ມີປັນຍາ ແລະ ຫຼັບຝັນດີໃນຄືນນີ້. ບາຍບາຍ. ຢ່າລືມກົດຕິດຕາມພວກເຮົາໄວ້ເດີ້ ເພື່ອຮັບຟັງນິທານໃໝ່ໆ.